ໃຫ້ແຂວງວຽງຈັນຮີບຮ້ອນປູຢາງເສັ້ນທາງຫຼວງແຫ່ງຊາດ 13 ເໜືອ ວັງວຽງຫາເມືອງກາສີ ໃຫ້ສຳເລັດກ່ອນລະດູຝົນ. ວັນທີ 3 ເມສາ 2026 ທີ່ຫ້ອງວ່າການແຂວງວຽງຈັນ, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມດ້ວຍຄະນະ ໄດ້ເຂົ້າພົບປະປຶກສາຫາລືວຽກງານໂຍທາທິການ ແລະ ຂົນສົ່ງ ກັບທ່ານ ພູທະນູເພັດ ໄຊສົມບັດ ເລຂາຄະນະພັກແຂວງວຽງຈັນ, ທ່ານ ພູວົງ ບຸນຊູ ປະທານຄະນະກຳມະການປົກຄອງແຂວງວຽງຈັນ ແລະ ທ່ານຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງວຽງຈັນ. ທ່ານ ເຫຼັກໄຫຼ ສີວິໄລ ໄດ້ແຈ້ງຈຸດປະສົງການມາເຮັດວຽກຢູ່ແຂວງວຽງຈັນໃນຄັ້ງນີ້, ພ້ອມທັງແຈ້ງສະພາບການຫັນປ່ຽນໃໝ່ຂອງຂະແໜງໂຍທາທິການ ແລະ ຂົນສົ່ງ, ປຶກສາຫາລືຫຼາຍວຽກງານທີ່ເຫັນວ່າຮີບດ່ວນ ແລະ ພ້ອມກັນແກ້ໄຂ ເພື່ອເຮັດໃຫ້ການພັດທະນາສຳເລັດຕາມແຜນການ, ໂດຍສະເພາະວຽກງານໂຍທາທິການ ແລະ ຂົນສົ່ງພາຍໃນແຂວງວຽງຈັນ, ເປັນຕົ້ນ ວຽກງານພັດທະນາພື້ນຖານໂຄງລ່າງ, ການກໍ່ສ້າງ ແລະ ປັບປຸງເສັ້ນທາງທົ່ວແຂວງ, ຊຸກຍູ້ຮີບຮ້ອນແກ້ໄຂປູຢາງເສັ້ນທາງຫຼວງແຫ່ງຊາດ 13 ເໜືອ ເມືອງວັງວຽງຫາເມືອງກາສີ ໃຫ້ໄດ້ຮັບການປັບປຸງແກ້ໄຂສຳເລັດກ່ອນລະດູຝົນຈະມາເຖິງ. ຕິດຕາມການກໍ່ສ້າງປັບປຸງເສັ້ນທາງພູເກົ້າຫຼັກ, ການຄຸ້ມຄອງນ້ຳໜັກ, ການຄຸ້ມຄອງວຽກງານບໍລິການເຮືອນຳທ່ຽວ, ປັບປຸງແກ້ໄຂຊອກຫາທາງອອກບໍລິການຂີ່ບອນລູນພາຣາມໍເຕີ, ເຫັນວ່າບໍ່ແທດເໝາະ, ອາດມີຄວາມສ່ຽງຕໍ່ຊີວິດຊັບສິນ ແລະ ບໍ່ຮັບປະກັນຄວາມປອດໄພໃນການທ່ອງທ່ຽວ. ການຊົມໃຊ້ນ້ຳປະປາ, ການຮັກສາຕົ້ນນ້ຳ, ແຫຼ່ງນ້ຳ ເພື່ອໃຫ້ມີນ້ຳໃຊ້ຕະຫຼອດທັງປີ, ການຄຸ້ມຄອງສິ່ງແວດລ້ອມລະບົບນິເວດໃຫ້ມີຄວາມຍືນຍົງ. ທ່ານ ພູທະນູເພັດ ໄຊສົມບັດ ໄດ້ກ່າວຕ້ອນຮັບ ແລະ ລາຍງານສະພາບການພັດທະນາຂອງແຂວງວຽງຈັນໃນຜ່ານມາ, ພ້ອມທັງຍົກຫຼາຍບັນຫາເພື່ອຫາລືໃຫ້ຄະນະນຳກະຊວງໂຍທາທິການ ແລະ ຂົນສົ່ງ ຕິດຕາມຊຸກຍູ້, ໂດຍສະເພາະການກໍ່ສ້າງ ແລະ ປັບປຸງເສັ້ນທາງພາຍໃນແຂວງ, ເສັ້ນທາງເຊື່ອມຕໍ່ເມືອງຕໍ່ເມືອງ, ແຂວງຕໍ່ແຂວງ, ເພື່ອຍົກລະດັບການພັດທະນາພື້ນຖານໂຄງລ່າງ ໃຫ້ໄປມາມີຄວາມສະດວກສະບາຍໃນການຂົນສົ່ງສິນຄ້າ ແລະ ສົ່ງເສີມການທ່ອງທ່ຽວຢູ່ພາຍໃນ ແລະ ຕ້ອນຮັບນັກທ່ອງທ່ຽວຈາກຕ່າງປະເທດມີຄວາມສົນໃຈຢາກມາສຳຜັດບັນຍາກາດທຳມະຊາດເປັນມິດຕໍ່ສິ່ງແວດລ້ອມ, ເປັນການສ້າງເສດຖະກິດປະຊາຊົນມີລາຍຮັບເຂົ້າສູ່ທ້ອງຖິ່ນ, ປະກອບສ່ວນໃນແຜນການພັດທະນາເສດຖະກິດສັງຄົມພາຍໃນແຂວງວຽງຈັນ ແລະ ສ້າງລາຍຮັບເຂົ້າສູ່ປະເທດຂອງພວກເຮົາ.